ກ່ອນອື່ນກໍຂໍສະບາຍດີທຸກໆທ່ານເນາະ. ສຳລັບຄລິບວິດີໂອຕົວນີ້ ຂ້າພະເຈົ້າຈະມາແນະນຳວິທີການນຳສະເໜີ PowerPoint ທີ່ເພີ່ມຄວາມໜ້າສົນໃຈໃນການນຳສະເໜີຫັ້ນເນາະ, ຈາກການນຳສະເໜີແບບທຳມະດາ ແລະ ປ່ຽນມາເປັນການນຳສະເໜີທີ່ວ່າໃຫ້ຜູ້ຮັບຟັງ ຫຼືວ່າກຳລັງຕິດຕາມເຮົາຫັ້ນ ໃຫ້ມີຄວາມໜ້າສົນໃຈຂຶ້ນກ່ຽວກັບການນຳໃຊ້ສະໄລຫັ້ນເນາະ. ຍົກຕົວຢ່າງວ່າ ຂ້າພະເຈົ້າມີສະໄລແບບນີ້ເນາະ, ເຮົາເບິ່ງແບບມັນກະເປັນທຳມະດາເນາະ, ແຕ່ວ່າຖ້າຫາກເຮົາມາຕົບແຕ່ງໃຫ້ມັນມີຄວາມໜ້າສົນໃຈຂຶ້ນ ຄືດັ່ງຕົວຢ່າງແບບນີ້ເນາະ, ກໍຈະເຮັດໃຫ້ມີຄວາມໜ້າສົນໃຈຂຶ້ນເນາະ ໃນການນຳສະເໜີ. ເຊິ່ງຈະມີວິທີ ແລະ ຂັ້ນຕອນແນວໃດນັ້ນ ມາຮັບຊົມ ແລະ ຮັບຟັງໄປນຳກັນໄດ້ເລີຍ. ຫຼັງຈາກທີ່ວ່າເຮົາເຂົ້າມາ PowerPoint ເຮົາເປີດເຂົ້າມາເປັນທີ່ຮຽບຮ້ອຍແລ້ວ, ເຮົາເຂົ້າມາທີ່ Insert ເນາະ, Insert ເພື່ອເຮົາຈະມາສ້າງບລັອກ ແລ້ວກໍເຂົ້າ Shape ຕົວນີ້ເນາະ ແລະ ໃຫ້ທ່ານເລື່ອນມາທີ່ຕົວນີ້ເນາະ, ບລັອກຕົວນີ້ເນາະ, Top Corner Round ນີ້ເນາະ, ຄລິກເຂົ້າໄປບາດໜຶ່ງ. ຫຼັງຈາກນັ້ນໃຫ້ທ່ານລາກເມົາສ໌ເນາະ, ລາກເມົາສ໌ມາແບບນີ້. ຕົວນີ້ນີ້ ຂ້າພະເຈົ້າຈະເອົາເບື້ອງຫຼຽມນີ້ຂຶ້ນເທິງເນາະ, ເບື້ອງທີ່ເປັນແຈວົງ ແຈເປັນມຸມທີ່ວ່າວົງມົນນີ້ ເຮົາຈະເອົາມາຢູ່ເບື້ອງລຸ່ມເນາະ. ວິທີການປ່ຽນ ເຮົາກໍຄລິກໃສ່ຕົວນີ້ບາດໜຶ່ງເນາະ ແລ້ວໃຫ້ທ່ານເຂົ້າມາທີ່ Shape Format ນີ້ເນາະ. ຫຼັງຈາກເຂົ້າທີ່ Shape Format ນີ້ ເຮົາກໍເຂົ້າມາທີ່ Rotate ນີ້ເນາະ ແລ້ວກໍໝູນເນາະ, ໝູນໃຫ້ມັນໄດ້ຕາມທີ່ເຮົາຕ້ອງການ. ເຫັນບໍ່? ມັນຈະເປັນລວງຕັ້ງແບບນີ້ເນາະ. ຫຼັງຈາກທີ່ວ່າເຮົາໄດ້ເປັນທີ່ຮຽບຮ້ອຍ ໄດ້ບລັອກເປັນທີ່ຮຽບຮ້ອຍແລ້ວເນາະ, ບັດນີ້ຂ້າພະເຈົ້າຈະໄປເຮັດເປັນຮອຍຫວັກແບບນີ້ເນາະ, ເຮັດຮອຍຫວັກແບບນີ້. ວິທີການເຮັດນີ້ເນາະ ໃຫ້ເຮົາເຂົ້າມາທີ່ Insert ເນາະ ແລ້ວເຂົ້າມາທີ່ Shape ຄືເກົ່າ, ຄລິກເຂົ້າໄປ. ຫຼັງຈາກນັ້ນເຂົ້າມາທີ່ເຄື່ອງໝາຍວົງມົນຕົວນີ້ເນາະ, ແລ້ວໃຫ້ທ່ານກົດ Shift ໄວ້ເນາະ, ກົດ Shift ໄວ້. ຫຼັງຈາກນັ້ນໃຫ້ທ່ານລາກເນາະ, ລາກເພື່ອໃຫ້ວົງມົນ ເຮົາບໍ່ຕ້ອງປັບຫຍັງຫຼາຍເນາະ, ມັນຈະເປັນວົງມົນແບບອັດຕະໂນມັດເລີຍເນາະ. ຫຼັງຈາກນັ້ນເຮົາໄດ້ວົງມົນແລ້ວ ເຮົາກໍລາກເນາະ, ລາກໃຫ້ມັນຢູ່ລະຫວ່າງກາງ ຕາມທີ່ວ່າເຮົາຢາກໄດ້ບ່ອນຮອຍຫວັກຂອງມັນຫັ້ນເນາະ, ຫຍັບຂຶ້ນ. ຫຼັງຈາກເຮົາໄດ້ແລ້ວເນາະ ໃຫ້ເຮົາກົດຄລິກໃສ່ວົງມົນບາດໜຶ່ງ ແລ້ວກໍກົດ Shift ແຊ່ໄວ້ເນາະ, ກົດ Shift ແຊ່ໄວ້ ແລ້ວມາກົດໃສ່ບລັອກຕົວສີ່ຫຼ່ຽມນີ້ເນາະ, ກົດເຂົ້າໄປ ແລ້ວມັນຈະເລືອກເອົາສອງບລັອກ ເທິງວົງມົນ ເທິງສີ່ຫຼ່ຽມເນາະ. ຫຼັງຈາກນັ້ນໃຫ້ເຮົາເຂົ້າມາທີ່ Shape Format ນີ້ເນາະ, ເຂົ້າມາທີ່ Shape Format ແລ້ວເຂົ້າມາທີ່ Merge Shape ນີ້ເນາະ, ເຂົ້າມາທີ່ Merge Shape ຄລິກລູກສອນລົງມາເນາະ, ແລ້ວໃຫ້ທ່ານເລື່ອນລົງມາເນາະ, ເລື່ອນລົງມາທີ່ Fragment ເນາະ, Fragment ນີ້ ຄລິກເຂົ້າໄປບາດໜຶ່ງ ແລ້ວເຮົາຈະເຫັນວ່າມັນຈະແຍກຊິ້ນສ່ວນອອກໃຫ້ເຮົາເນາະ. ຫຼັງຈາກນັ້ນແລ້ວເຮົາກໍເກັບຊິ້ນສ່ວນນີ້ອອກເນາະ, ຄືຕົວນີ້ ແລະກໍຕົວນີ້ເນາະ, ເກັບອອກ. ຕົວນີ້ເຮົາບໍ່ໄດ້ໃຊ້ ເຮົາກໍລົບອອກເລີຍເນາະ, ລົບອອກ. ໂອເຄເນາະ, ຫຼັງຈາກນັ້ນເຮົາຈະໄດ້ແບບດຽວກັບຕົວນີ້ເນາະ, ແບບດຽວກັບຕົວນີ້ແລ້ວ. ບັດນີ້ຂ້າພະເຈົ້າຈະພາທ່ານມາເຮັດໃຫ້ມັນມີເງົາແບບນີ້ເນາະ, ແລ້ວກໍເປັນສີຂາວເນາະ. ສຳລັບເປັນສີຂາວນີ້ ໃຫ້ເຂົ້າມາທີ່ບລັອກຄືເກົ່າເນາະ, ເຂົ້າມາທີ່ບລັອກ ແລ້ວກໍມາທີ່ Shape Format ຄືເກົ່າອີກ, ແລ້ວເຂົ້າມາທີ່ Shape Fill ນີ້ເນາະ, ຄລິກລູກສອນເຂົ້າໄປ ແລ້ວມາເລືອກເອົາເປັນສີຂາວເນາະ, ສີຂາວ. ແລ້ວສຳລັບເສັ້ນນີ້ ເສັ້ນຂອບເຮົາບໍ່ເອົາເນາະ, ເຮົາກໍເຂົ້າມາທີ່ Shape Outline ນີ້ ແລ້ວເຂົ້າມາທີ່ No Outline ເນາະ, No Outline. ຫຼັງຈາກນັ້ນເຮົາຈະບໍ່ມີເສັ້ນເນາະ. ຫຼັງຈາກນັ້ນໃຫ້ທ່ານຄລິກຂວາຢູ່ທີ່ບລັອກຕົວນີ້ເນາະ, ຄລິກເຂົ້າໄປບາດໜຶ່ງ ແລ້ວເຂົ້າມາທີ່ Format Shape ແລ້ວເຮົາຈະເຫັນເມນູຕົວນີ້ມັນຂຶ້ນມາເນາະ. ຫຼັງຈາກນັ້ນເຮົາເຂົ້າມາທີ່ອັນທີສອງຕົວນີ້ເນາະ, Effect ມັນຂຽນໃສ່. ຫຼັງຈາກນັ້ນໃຫ້ທ່ານເລື່ອນເຂົ້າມາທີ່ Preset ນີ້ເນາະ, ຢູ່ບລັອກຕົວນີ້ ໃຫ້ເຮົາຄລິກລູກສອນເຂົ້າໄປ ແລ້ວເຮົາເຂົ້າມາທີ່ບ່ອນມັນເປັນເງົານີ້ເນາະ, ເຮົາກໍຄລິກເອົາເນາະ, ແລ້ວຈະສັງເກດວ່າມັນເປັນເງົາຂຶ້ນມາ ແລະ ເຮົາເຫັນວ່າເງົາມັນຍັງບໍ່ທັນແຫ້ງ ບໍ່ທັນມີຫຼາຍເນາະ, ເຮົາກໍມາປັບເງົາມັນຂຶ້ນເນາະ. ຕົວຢ່າງວ່າຊາຍນີ້ເນາະ, ເຮົາກໍປັບໃຫ້ມັນມີເງົາຂຶ້ນເນາະ. ແຕ່ວ່າເງົານີ້ມັນເຂັ້ມຈົນເກີນໄປເນາະ, ເຂັ້ມຈົນເກີນໄປ, ເຮົາບໍ່ຢາກໃຫ້ມັນເຂັ້ມເກີນໄປ, ເຮົາກໍມາປັບເບີນີ້ເນາະ, ປັບເບີໃຫ້ມັນເປັນເງົາແບບຈາງໆເນາະ, ປັບເບີ. ເຮົາກໍລອງປັບເບິ່ງເນາະ, ປັບເບິ່ງຈົນກວ່າເຮົາຈະມັກເນາະ. ອັນນີ້ເຮົາກໍລອງປັບເບິ່ງເນາະ. ຕົວຢ່າງວ່າຂ້າພະເຈົ້າປັບເປັນເງົາແບບນີ້ແລ້ວເນາະ, ເຮົາກໍໄດ້ແບບຄ້າຍໆກັນເນາະ, ໄດ້ແບບຄ້າຍໆກັນ. ຫຼືວ່າສີມັນຂາວເກີນໄປ ເຮົາກໍປັບເປັນສີ ຂັ້ນອັນທີສອງຂຶ້ນມານີ້ ຕົວນີ້ເນາະ, ໃຫ້ມັນເປັນສີເທົາໆ ໃຫ້ຄ້າຍໆກັບຕົວນີ້ເນາະ. ຕົວນີ້ເຮົາເປັນແມ່ແບບ ເຮົາບໍ່ເອົາເນາະ. ບັດນີ້ເຮົາກໍຈະໄດ້ເນາະ, ເຮົາກໍຈະໄດ້ແບບນີ້. ຫຼັງຈາກທີ່ວ່າເຮົາໄດ້ແລ້ວເນາະ, ເຮົາໄດ້ບລັອກຕົວນີ້ແລ້ວ. ຫຼັງຈາກນັ້ນໃຫ້ເຮົາເຂົ້າມາທີ່ບລັອກອີກອັນໜຶ່ງເນາະ ເພື່ອໃຫ້ມັນເປັນສີເນາະ. ເຂົ້າມາທີ່ Insert ເນາະ ເຂົ້າມາທີ່ Insert ແລ້ວເຂົ້າມາທີ່ Shape ອີກບາດໜຶ່ງ ແລ້ວເຂົ້າມາທີ່ຕົວເກົ່າອີກເນາະ ເຄື່ອງໝາຍຕົວນີ້ເນາະ ເຄື່ອງໝາຍຕົວນີ້. ຫຼັງຈາກນັ້ນເຮົາລາກເນາະ ລາກບລັອກມັນ ໃຫ້ມັນພໍດີກັນເນາະ. ໂອເຄເນາະ. ຫຼັງຈາກນັ້ນເຮົາກໍມາເລືອກສີເນາະ ວ່າເຮົາຢາກເອົາສີຫຍັງເນາະ. ເຮົາກໍມາເຂົ້າທີ່ Shape Format ຄືເກົ່າ ແລ້ວກໍມາເຂົ້າຕົວນີ້ເນາະ. ເຮົາມັກສີຫຍັງເນາະ ເຮົາກໍຄລິກເອົາເນາະ. ສົມມຸດວ່າຂ້າພະເຈົ້າມັກສີສົ້ມເນາະ ແລ້ວຂ້າພະເຈົ້າໃຫ້ມັນໄປຢູ່ເບື້ອງຫຼັງເນາະ ສີສົ້ມໃຫ້ມັນໄປຢູ່ເບື້ອງຫຼັງຂອງບລັອກສີຂາວ. ເຮົາກໍຄລິກຂວາບາດໜຶ່ງເນາະ ແລ້ວກໍມາທີ່ Send to Back ເນາະ ເນາະ ມັນກໍເຂົ້າໄປຢູ່ເບື້ອງຫຼັງເນາະ. ຫຼັງຈາກນັ້ນກໍປັບໃຫ້ມັນພໍດີເນາະ. ຫຼັງຈາກນັ້ນໃຫ້ເຮົາ copy ເນາະ ໃຫ້ມັນໄດ້ສີ່ບລັອກເນາະ. ເຮົາກໍຄລິກໃສ່ບລັອກຕົວນີ້ກ່ອນເນາະ ສີສົ້ມນີ້ກ່ອນ ແລ້ວມາຄລິກໃສ່ບລັອກສີຂາວ. ຫຼັງຈາກນັ້ນທ່ານກົດ Control ກັບຕົວ D ເນາະ ໃຫ້ມັນຈະກັອບອອກມາແບບນີ້ເນາະ. ເຮົາກໍລາກອອກມາ. ຫຼັງຈາກນັ້ນທ່ານກົດ Control D ອີກເນາະ ແລ້ວກໍ Control D ອີກ ເຫັນບໍ່? ມັນຈະສ້າງຂຶ້ນໃຫ້ເຮົາແບບອັດຕະໂນມັດແບບນີ້ເນາະ. ຫຼັງຈາກເຮົາໄດ້ສີ່ບລັອກແລ້ວ ເຮົາກໍມາປ່ຽນສີ. ຕົວຢ່າງວ່າຂ້າພະເຈົ້າ ບລັອກທີສອງນີ້ ຂ້າພະເຈົ້າຈະເອົາສີນີ້ເນາະ ຫຼືສີອັນທີສາມນີ້ ຂ້າພະເຈົ້າກໍເອົາສີເຫຼືອງບໍ ສົມມຸດວ່າ ຫຼືສີຟ້າເນາະ. ກໍຕົວສຸດທ້າຍນີ້ ຂ້າພະເຈົ້າຈະເອົາສີຂຽວເນາະ ສີຂຽວ. ອັນນີ້ກໍສາມາດປັບໄດ້ເນາະ. ໂອເຄ ຫຼັງຈາກເຮົາໄດ້ແລ້ວ ເຮົາກໍເຂົ້າມາທີ່ Insert ຄືເກົ່າເນາະ ແລ້ວເຂົ້າມາທີ່ Shape ນີ້ ແລ້ວກໍມາທີ່ຕົວນີ້ເນາະ ມີເຄື່ອງໝາຍຕົວ A ນີ້ Text Box ນີ້ ຄລິກເຂົ້າໄປ ແລ້ວເຮົາມາລາກເມົາສ໌ມາຄລິກໃສ່ນີ້ເນາະ ແລ້ວເຮົາກໍພິມເນາະ ພິມ ຍົກຕົວຢ່າງຫົວຂໍ້ຕົວນີ້ແມ່ນການອອກແບບການສຶກສາເນາະ. ຫຼັງຈາກນັ້ນເຮົາກໍມາປ່ຽນຟອນເນາະ ປ່ຽນຟອນ ເພັດຊະລັດ OT ໃຫ້ມັນຢູ່ລະຫວ່າງກາງ ແລ້ວຂ້າພະເຈົ້າກໍມາເພີ່ມຂະໜາດຂຶ້ນເນາະ ເພີ່ມຂະໜາດຂຶ້ນ. ຕົວນີ້ກໍເຮົາມາປັບໃຫ້ມັນງາມເນາະ. ຢ່າງວ່າເຮົາໄດ້ແບບນີ້ແລ້ວ ຂ້າພະເຈົ້າກໍ copy ເອົາເນາະ ຄລິກໃສ່ນີ້ ແລ້ວກໍກົດ Control D ກໍມາວາງໃສ່ນີ້ເນາະ ແລ້ວກໍ Control D ອີກ ແລ້ວກໍ Control D ອີກເນາະ. ເຮົາມາເບິ່ງຫົວຂໍ້ຂອງເຮົາເນາະ ສະຖານທີ່, ກຸ່ມຕົວຢ່າງ ແລະ ຄະນະຕົວຢ່າງ. ໂອເຄ ສະຖານທີ່ການສຶກສາເນາະ. ຫຼັງຈາກທີ່ວ່າຂ້າພະເຈົ້າກັອບເອົາເນື້ອໃນເຂົ້າມາໃສ່ບລັອກເປັນທີ່ຮຽບຮ້ອຍແລ້ວເນາະ ຫຼັງຈາກນັ້ນເຮົາຈະມາເອົາເຄື່ອງໝາຍສັນຍະລັກມາໃສ່ເບື້ອງລຸ່ມນີ້ເນາະ. ຕົວນີ້ນີ້ທ່ານຕ້ອງເຊື່ອມຕໍ່ອິນເຕີເນັດເນາະ ເພື່ອຈະດາວໂຫຼດມາໃສ່ ຫຼືວ່າເຂົ້າໄປເອົາໃນ PowerPoint ເຮົາເອງນີ້ແຫຼະເນາະ. ທ່ານເຂົ້າມາທີ່ Insert ຫຼັງຈາກນັ້ນທ່ານເຂົ້າມາທີ່ Picture ແລ້ວເຂົ້າມາທີ່ Stock Image ນີ້ເນາະ. ຫຼັງຈາກນັ້ນໃຫ້ທ່ານເຂົ້າມາທີ່ Icon ເນາະ ເຂົ້າມາທີ່ Icon ແລ້ວເຮົາກໍເລືອກເອົາຮູບທີ່ເຮົາຕ້ອງການເນາະ ທີ່ມັນເຂົ້າກັບຫົວຂໍ້ຂອງເຮົາຫັ້ນເນາະ. ສົມມຸດວ່າຂ້າພະເຈົ້າຊິເອົາຕົວຫົວຂໍ້ ຫຼືວ່າຮູບທີ່ວ່າຂ້າພະເຈົ້າຕ້ອງການເນາະ. ສົມມຸດວ່າຂ້າພະເຈົ້າຈະເອົາຕົວນີ້ເນາະ ຂ້າພະເຈົ້າກໍຄລິກເຂົ້າໄປບາດໜຶ່ງ ແລ້ວກໍກົດ Insert ເນາະ. ຫຼັງຈາກນັ້ນຕົວນີ້ມັນກໍມາເນາະ ແລ້ວເຮົາກໍລາກເຂົ້າມາເນາະ ແລ້ວເຮົາກໍໄປເອົາມາອີກ ເພື່ອໃຫ້ມັນຄົບຕາມບລັອກຂອງເຮົາເນາະ. ເຫັນຕົວນີ້ເນາະ ເຮົາກໍກົດ Insert ເຂົ້າໄປເລີຍ ແລ້ວກໍລາກເຂົ້າມາເນາະ ນີ້ເນາະ ເຮົາກໍຈະໄດ້. ຫຼັງຈາກນັ້ນເຮົາກໍມາປ່ຽນສີເຂົ້າກັບ ໃຫ້ມັນເຂົ້າກັນເນາະ ກັບສີຂອງບລັອກຫັ້ນ. ຕົວນີ້ຄືຕົວນີ້ເນາະ ເຮົາຈະເອົາເປັນ ປ່ຽນເປັນສີຕົວນີ້ເນາະ ສີສົ້ມບໍເນາະ ຈະກໍຄລິກເອົາ ກໍປ່ຽນເປັນເນາະ. ຕົວນີ້ຂ້າພະເຈົ້າຈະເອົາເປັນສີບົວຈາງໆເນາະ ມັນເຂົ້າກັນເນາະ ເພື່ອເຮົາເບິ່ງມັນຈັ່ງສະບາຍຕາ. ໂອເຄ ຕົວນີ້ເປັນສີຟ້າເນາະ ແລະ ຕົວນີ້ເປັນສີຂຽວ ເຮົາກໍມາປັບເອົາເນາະ. ໂອເຄເນາະ ຫຼັງຈາກເຮົາໄດ້ແບບນີ້ແລ້ວເນາະ ເຮົາໄດ້ແບບນີ້ແລ້ວ ບັດນີ້ເຮົາຈະມາເຮັດໃຫ້ມັນຫຍັບຂຶ້ນເປັນເທື່ອລະບລັອກ ເທື່ອລະບລັອກເນາະ. ເຮັດຕາມຂ້າພະເຈົ້າເລີຍເນາະ. ສຳລັບບລັອກທຳອິດນີ້ ໃຫ້ທ່ານຄລິກໃສ່ຕົວໜັງສືເນາະ ແລ້ວກໍກົດ Shift ແຊ່ໄວ້ ແລ້ວກໍມາຄລິກໃສ່ບລັອກທາງຂ້າງເນາະ. ຫຼັງຈາກນັ້ນໃຫ້ເຮົາກົດ Control ກັບ G ເນາະ Control ກັບຕົວ G ແມ່ນໝາຍຄວາມມັນຈະເປັນກຸ່ມເຂົ້າຫາກັນເນາະ. ມັນຈະເປັນເທິງຕົວໜັງສືກັບບລັອກ ມັນຈະກຸ່ມເຂົ້າກັນເລີຍເນາະ. ຫຼັງຈາກນັ້ນທ່ານຄລິກຂວາ ແລ້ວກໍກົດມາທີ່ Send to Back ເນາະ. ໂອເຄເນາະ Send to Back ແລ້ວ ຕົວນີ້ກັບຕົວນີ້ເຮົາຈະໃຫ້ເປັນກຸ່ມເຂົ້າກັນເນາະ. ຄລິກໃສ່ບັດຕົວນີ້ ບລັອກຕົວນີ້ບາດໜຶ່ງ ຫຼັງຈາກນັ້ນກໍກົດ Shift ແລ້ວມາກົດໃສ່ເຄື່ອງໝາຍຕົວນີ້ເນາະ ແລ້ວກໍກົດ Control G ຄືເກົ່າເນາະ. ມັນຈະລວມເຂົ້າເປັນອັນດຽວກັນເນາະ. ຕົວນີ້ເຮົາກໍເຮັດຄືກັນເນາະ ຄລິກໃສ່ຕົວໜັງສື ແລ້ວກົດ Shift ແລ້ວກໍມາກົດໃສ່ຕົວເປັນສີນີ້ ຄລິກບາດໜຶ່ງເນາະ. ຫຼັງຈາກນັ້ນທ່ານກົດ Control G ເນາະ Control G. ຫຼັງຈາກນັ້ນມັນລວມກັນແລ້ວ ໃຫ້ທ່ານກົດຄລິກຂວາຄືເກົ່າເນາະ Send to Back ເນາະ ມັນກໍຫຍັບໄປເບື້ອງຫຼັງເນາະ. ຕົວນີ້ບລັອກຕົວນີ້ເຮົາຈະລົບອອກຄືກັນເນາະ ເຮັດຈົນຄົບເນາະ ວິທີດຽວກັນ ເຮັດຈົນຄົບ. ຕົວນີ້ Control G ແລ້ວກໍຄລິກຂວາ Send to Back ໃຫ້ຢູ່ເບື້ອງຫຼັງເນາະ. ຕົວນີ້ຄືກັນເນາະ ເຮົາກໍໃຫ້ມັນລວມກັນ ເຮັດເກົ່າເນາະ ໃຫ້ມັນລວມກັນເລີຍ. ຕົວນີ້ກັບຕົວນີ້ໃຫ້ Control G ໂອເຄເນາະ. ບາດນີ້ເຮົາຊິໃຫ້ມັນສະໄລເຂົ້າມາເນາະ ສະໄລເຂົ້າມາເທື່ອລະບລັອກລະບລັອກ. ເຮົາກໍມາເອົາຕົວນີ້ກ່ອນເນາະ ຄລິກໃສ່ຕົວນີ້ ບລັອກຕົວນີ້ກ່ອນ. ຫຼັງຈາກນັ້ນໃຫ້ເຮົາເຂົ້າມາທີ່ Animation ນີ້ເນາະ Animation. ຫຼັງຈາກນັ້ນເຮົາກົດຕົວນີ້ເນາະ Float in ນີ້ເນາະ Float in ເຫັນບໍ່ ມັນຈະຫຍັບຂຶ້ນມາອັດຕະໂນມັດເລີຍ. ຕົວນີ້ເຮົາກະ ສຳລັບຕົວມັນ ຕົວນີ້ເນາະ ສອງອັນນີ້ ໃຫ້ເຮົາກະມາເລືອກເອົາໂຕ Fade ເນາະ Fade ເນາະ ເຮົາຈະໄດ້ ເຮົາລອງມາສາຍເບິ່ງເນາະ ລອງສາຍເບິ່ງ ປຶບ ເຮົາກໍລອງກົດລູກສອນຂຶ້ນໄປ ແລ້ວກໍຕົວນີ້ກໍມາເນາະ. ແຕ່ວ່າເຮົາຢາກໃຫ້ມັນ ຕົວນີ້ມັນມາ ຫຼັງຈາກຕົວນີ້ຂຶ້ນມາແລ້ວ ຕົວນີ້ຕ້ອງຂຶ້ນມາເນາະ ເຮົາກໍມາປັບເນາະ ມາປັບ. ວິທີການປັບເນາະ ເຮົາເຂົ້າມາທີ່ເຄື່ອງໝາຍຕົວນີ້ເນາະ ຕົວໜັງສືຕົວນີ້ເນາະ ເຮົາຈະເຫັນວ່າມັນຈະເປັນ Animation ອັນທີສອງເນາະ. ຕົວນີ້ໃຫ້ເຮົາເຂົ້າມາທີ່ Animation ຄືເກົ່າ ແລ້ວເຮົາເຂົ້າມາທີ່ Animation Pane ນີ້ເນາະ. ຫຼັງຈາກນັ້ນເຮົາມາປ່ຽນຢູ່ນີ້ເນາະ ເຫັນບໍ່ ເຄື່ອງໝາຍອັນທີສອງ ໝາຍຄວາມວ່າມັນກຳລັງເລືອກ Animation ອັນທີສອງນີ້ເນາະ. ຕົວນີ້ນີ້ຂ້າພະເຈົ້າກໍຄລິກໃສ່ລູກສອນເນາະ ເພື່ອປັບໃຫ້ມັນຂຶ້ນມາ ຫຼັງຈາກທີ່ວ່າຕົວບລັອກທີໜຶ່ງຂຶ້ນມາແລ້ວເນາະ ຕົວໜັງສືໃນບລັອກທີໜຶ່ງກໍຕ້ອງຂຶ້ນມາພ້ອມນຳຫຼັງເນາະ. ຄລິກໃສ່ຕົວນີ້ເນາະ ຖ້າຄລິກໃສ່ລູກສອນຕົວນີ້ ທ່ານມາເລືອກ Start After Previous ນີ້ເນາະ. ເຮົາລອງມາສາຍເບິ່ງເນາະ ສາຍເບິ່ງ ຄລິກ ເຫັນບໍ່? ຄລິກລູກສອນເຂົ້າໄປບາດໜຶ່ງປຶບ ນີ້ຕົວໜັງສືຕົວນີ້ມັນກໍຂຶ້ນມາເລີຍເນາະ. ຕົວຕໍ່ໄປເຮົາກໍເຮັດຄືກັນເນາະ ຄລິກໃສ່ບລັອກໃດບລັອກໜຶ່ງເນາະ ເພາະວ່າມັນກຸ່ມກັນແລ້ວ. ຫຼັງຈາກມາເຂົ້າ Float in ເນາະ ຕົວນີ້ກໍຄືກັນ ຄລິກເຂົ້າຕົວນີ້ ແລ້ວກໍມາເຂົ້າ Fade ເນາະ. Fade ນີ້ເຮົາກໍຕ້ອງມາຕັ້ງ ເຫັນບໍ່ Animation ອັນທີສາມ ແລ້ວກໍມາຄລິກອັນທີສາມ ຕ້ອງໃຫ້ມັນ Start After Previous ນີ້ເນາະ. ບລັອກຕົວນີ້ກໍເຮັດຄືກັນເນາະ Float in ຕົວນີ້ກໍເປັນ Fade ເນາະ. ໂອເຄ ກົດໃສ່ Fade ຕົວນີ້ ໃສ່ຕົວໜັງສືບາດໜຶ່ງ ເປັນ Fade ສີ່ເນາະ Animation ສີ່ ແລ້ວກໍມາກົດ Start After Previous ນີ້ເນາະ. ໂອເຄ ຕົວທີສີ່ຄືກັນເນາະ ເຂົ້າມາທີ່ Float in ແລ້ວເຂົ້າມາຄລິກໃສ່ຕົວໜັງສືຢູ່ລຸ່ມນີ້ ເຂົ້າມາທີ່ Fade ເນາະ. ຫຼັງຈາກນັ້ນເຮົາກໍມາກົດໃສ່ຕົວໜັງສືອີກຢູ່ເບື້ອງລຸ່ມນີ້ເນາະ Animation ຫ້ານີ້ເນາະ ອັນດັບທີຫ້າ ເຮົາກໍມາກົດລູກສອນສີລົງ ກໍມາກົດ Start After Previous ນີ້. ໂອເຄເນາະ ໂອເຄເນາະ. ຫຼັງຈາກທີ່ວ່າຂ້າພະເຈົ້າໄດ້ເພີ່ມຫົວຂໍ້ໃຫຍ່ຂຶ້ນມາແລ້ວເນາະ ບັດນີ້ເຮົາຈະມາລອງສາຍເບິ່ງເນາະ ມາລອງສາຍເບິ່ງ ເຂົ້າໂຕສາຍສະໄລນີ້ເນາະ ສາຍເຂົ້າໄປປຶບ ຫຼັງຈາກນັ້ນກໍເຫັນເປັນບລັອກນີ້ຂຶ້ນມາເນາະ. ຫຼັງຈາກນັ້ນເຮົາກົດລູກສອນໄປເນາະ ບລັອກທີໜຶ່ງ ການອອກແບບການສຶກສາ ເຮົາກໍເວົ້າອະທິບາຍໄປບລັອກນີ້ເນາະ. ຫຼັງຈາກອະທິບາຍແລ້ວ ເຮົາກໍຄລິກລູກສອນໄປອີກປຶບ ບລັອກທີສອງຂຶ້ນມາເນາະ. ຫຼັງຈາກນັ້ນເຮົາອະທິບາຍຮຽບຮ້ອຍແລ້ວ ບລັອກທີສາມກໍຂຶ້ນມາອີກ. ຫຼັງຈາກນັ້ນກໍບລັອກທີສີ່ ອະທິບາຍ. ຈາກພຽງເທົ່ານີ້ເຮົາກໍໄດ້ຮູບແບບການນຳສະເໜີທີ່ວ່າເພີ່ມຄວາມໜ້າສົນໃຈເນາະ, ຈາກທີ່ວ່າເປັນຕາຕະລາງທຳມະດາ ເຮົາກໍສາມາດປັບປ່ຽນໃຫ້ມາເປັນລູກຫຼິ້ນຂຶ້ນ ເພື່ອເຮັດໃຫ້ ຜູ້ຮັບຟັງ ຫຼືວ່າຜູ້ເບິ່ງໃນການນຳສະເໜີຂອງເຮົາ ໃຫ້ມັນມີຄວາມດຶງດູດຂຶ້ນອີກລະດັບໜຶ່ງເນາະ ໃນການນຳສະເໜີຂອງເຮົາ. ຈາກມາຮອດນີ້ແລ້ວ ຖ້າຫາກວ່າທ່ານຄິດວ່າຄລິບວິດີໂອນີ້ມີປະໂຫຍດ ກໍໃຫ້ທ່ານກົດແຊ ກົດຖືກໃຈໃນຊ່ອງທາງ YouTube ແລະ Facebook ເນາະ ເພື່ອເຮັດໃຫ້ຄົນອື່ນໄດ້ຮັບຟັງ ໄດ້ຮັບຮູ້ໄປນຳກັນ. ຈາກມາຮອດນີ້ແລ້ວ ຂໍຂອບອົກຂອບໃຈຫຼາຍໆທີ່ທ່ານໄດ້ກຽດຮັບຟັງຕັ້ງແຕ່ຕົ້ນຈົນຈົບ. ເຈົ້າ ຂໍຂອບໃຈ.